ກາບສະຫວັດດີ ກາບສະບາຍດີເດີ ພໍ່ແມ່ພີ່ນ້ອງເນາະ, ພົບພໍ້ກັບບ່າວລັນແຊນແນວ ຊ່ອງບ່າວລັນສາວລຳພອນເດີພີ່ນ້ອງເອີຍ. ເກືອບ 4-5 ເດືອນບໍ່ໄດ້ອັບເດດເຟສບຸກ ຫຼືວ່າບໍ່ໄດ້ອັບເດດເພຈ ບໍ່ໄດ້ອັບເດດຢູທູບເນາະ. ເມື່ອຍແຮງພີ່ນ້ອງເອີຍ ເພາະວ່າວຽກຫຼາຍ. ມື້ນີ້ບ່າວລັນກໍມາເກືອປາ ໃສ່ຫົວອາຫານລອງເບິ່ງເນາະ. ທັກທາຍສະບາຍດີເດີພໍ່ແມ່ພີ່ນ້ອງຫຼາຍໆເນາະ ພໍ່ໆແມ່ໆ. ມື້ນີ້ກໍມາເບິ່ງສວນ ດົນເຕີບແລ້ວ ວຽກງານຫຼາຍພີ່ນ້ອງເອີຍ ເລີຍບໍ່ໄດ້ທັກທາຍສະບາຍດີຜູ້ໃດເລີຍ. ມາອັບເດດຊ່ອງຢູທູບເນາະພີ່ນ້ອງເນາະ ຖາມຂ່າວຖາມຄາວກັນ. ມື້ນີ້ກໍມາເກືອປາ ມາໃຫ້ອາຫານປາພີ່ນ້ອງ ແລ້ວກໍມາເບິ່ງຕົ້ນພ້າວພ້ອມ. ເຮືອນກໍໃກ້ຊິແລ້ວລະພີ່ນ້ອງເອີຍ ຍັງອີກ 2 ເດືອນ ຄິດວ່າໜ້າຈະໄດ້ຢູ່ໄຮ່ຢູ່ນາຕາມເຄີຍ ໄດ້ຢູ່ຕາມທຳມະຊາດ. ບໍ່ໄດ້ໄປຖ່າຍຄລິບຖ່າຍຫຍັງພີ່ນ້ອງເອີຍ. ສະພານບຸນການຊ່ວຍເຫຼືອກໍບໍ່ໄດ້ຄ່ອຍໄປ ເພາະວ່າເຮົາຫຍຸ້ງຍາກຫຼາຍຢ່າງເນາະ ຄາລູກນ້ອຍແດ່ ຄາເຮັດວຽກຢູ່ເຮືອນຢູ່ຊານແດ່ ແລ້ວກໍວຽກສ່ວນໂຕແດ່ພີ່ນ້ອງ. ໃຈກໍຢາກໄປແຫຼະ ກໍຊິຖ່າຍກິດຈະກຳເລັກໆນ້ອຍໆແຫຼະພີ່ນ້ອງເອີຍ. ຈັ່ງໃດກໍຢ່າພາວເບື່ອເດີ ທັກທາຍສະບາຍດີຕາມເຄີຍພີ່ນ້ອງເອີຍ. ຈັ່ງໃດກໍດຽວຊິອັບເດດໃຫ້ເບິ່ງ ມາເບິ່ງປານຳກັນເນາະພີ່ນ້ອງເນາະ. ປາກຳລັງບ່ອນພີ່ນ້ອງເອີຍ ປາຖືວ່າຫຼາຍເຕີບ ສ່ວນຫຼາຍປາຄໍ່ປາດຸກຫຼາຍພີ່ນ້ອງ ເປັນປາຂາວມັນກໍຫຼາຍ ເປັນມັນອອກແມ່ເພລູກ ສ່ວນຫຼາຍໂຕບໍ່ໃຫຍ່ ມີແຕ່ໂຕນ້ອຍໆພີ່ນ້ອງເອີຍ. ປາກຳລັງແຫ່ ເປັດກໍຍັງບໍ່ຢ້ານຄົນ ໝ່ອງນີ້ເປັດກະ ມາສວບກິນປານຳອີກ ເປັດກະສວບພວກອາຫານ. ໜອງສາບ່າວລັນຍັງເລິກຄືເກົ່າພີ່ນ້ອງ ຖືວ່າຢູ່ນ້ຳຢູ່ໃນຢູ່. ຊິໄດ້ມາຢູ່ໄຮ່ຢູ່ນາພີ່ນ້ອງເອີຍ ຈັ່ງໃດກະມາເຮັດວຽກ ແລ້ວກະເອົາລູກ ສ່ວນສາວລຳພອນກະຂາຍເຄື່ອງຂາຍຂອງຢູ່ເຮືອນພີ່ນ້ອງ. ຍາມແລງມາກະຊິອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຢູ່ໄຮ່ຢູ່ນາເນາະ ເບິ່ງທຳມະຊາດ ເປັນການບຳບັດຈິດໃຈພີ່ນ້ອງເອີຍ. ຈັ່ງໃດກະລົມດີດີຕອນນີ້ນະ ຊ່ວງເດືອນ 3 ພີ່ນ້ອງເອີຍ ເຖິງເດືອນ 4 ລາວ ເດືອນໜ້າກະຊິເປັນເດືອນ 5 ເດືອນ 5 ເປັນເດືອນລາວເນາະ. ຕອນນີ້ເປັນເດືອນ 3 ສາກົນ ແຕ່ວ່າຖືກເດືອນ 4 ລາວ. ໃກ້ປີໃໝ່ໃກ້ສົງການແລ້ວພີ່ນ້ອງເອີຍ. ໂອ້ ປາຫຼາຍເລີຍພີ່ນ້ອງ ເບິ່ງນີ້ ເຫັນປາກໍດີໃຈລະ. ຈະຂີ້ຮ້າຍບໍ່ລັນກະ ຄົນຂີ້ຮ້າຍມາແຕ່ກ່ອນ ປາກມົມປາກເມົາພີ່ນ້ອງ ວຽກຫຼາຍຊ່ວງນີ້. ບໍ່ໄດ້ຖ່າຍດົນ ຢ້ານພີ່ຢ້ານນ້ອງຄືຊິລືມກັນແຫຼະເນາະ ຄືຊິບໍ່ຈື່ກັນປານໃດ ບໍ່ຄ່ອຍໄດ້ໄປຖ່າຍເລີຍພີ່ນ້ອງເອີຍ. ຢູທູບກະບໍ່ຄ່ອຍໄດ້ໄປລະ ຫາຫຼາຍຢ່າງ ລູກຍັງບໍ່ທັນໄດ້ໃຫຍ່ເນາະ ຫາຄົນລ້ຽງກະຍາກພີ່ນ້ອງເອີຍ. ບໍ່ແມ່ນຍາດຕິພີ່ນ້ອງກະບໍ່ໄດ້ ເພິ່ນບໍ່ຢາກເອົາມາ ມາເຮືອນກະຢູ່ຫຼາຍຄົນ ຫຼາຍຄົນ ປ້າລຸງ ພໍ່ເຖົ້າແມ່ເຖົ້າ ຖ້າເຮົາເອົາຄົນອື່ນມາກະເກງຈຸເກງໃຈເພິ່ນ ມັນຫຍຸ້ງຍາກພີ່ນ້ອງເອີຍ. ກໍເລີຍວ່າລ້ຽງເອງກ່ອນ ໄປກ່ອນ. ຕົ້ນພ້າວເຂດນີ້ບໍ່ຄ່ອຍມີເວລາຫົດ ໃຈແທ້ກໍຢາກມາຫົດຕະຫຼອດເນາະ ມັນບໍ່ມີເວລາແທ້ໆ ພີ່ນ້ອງເອີຍ. ແບ່ງເວລາມາ ບໍ່ແມ່ນຂອງງ່າຍໆ ມັນຊິມາໄດ້ແຕ່ລະມື້ ມັນໃຊ້ເວລາຫຼາຍມາກະ ເຮົາພັດວ່າມີວຽກມີງານນະພີ່ນ້ອງ ຊິມາລຸຍໂດຍຕົງກໍຊິບໍ່ໄດ້ອີກ. ເສດຖະກິດຕອນນີ້ ໂອ້ ຖືວ່າເກີດສົງຄາມພີ່ນ້ອງເອີຍ ອິດສະຣາແອວກັບອາເມລິກາຮ່ວມມືກັນຖະຫຼົ່ມອີຣານ ເສດຖະກິດນ້ຳມັນຕົກຕ່ຳ ພຸ່ງຂຶ້ນສູງ ໝາຍເຖິງວ່າການສົ່ງອອກຍັງມີຂີດຈຳກັດ ໂດຍສະເພາະຢູ່ຝັ່ງລາວກະດີໃຈເນາະ ທີ່ນາຍົກເພິ່ນອະນຸມັດໃຫ້ແຕ່ປະເທດລາວທີ່ນ້ຳມັນສົ່ງອອກໄດ້. ສະນັ້ນກະ ໂອ້ ຊິເດືອດຮ້ອນຫຼາຍຢ່າງພີ່ນ້ອງເອີຍ ເພາະວ່າປະເທດລາວນີ້ກະເປັນຈຸດໜຶ່ງທີ່ເປັນ ບໍ່ໄຟຟ້າເນາະ ທີ່ຜະລິດໄຟຟ້າສົ່ງໃຫ້ກັບຝັ່ງໄທ ກະຫຼາຍຈັງຫວັດ ໝາຍເຖິງວ່າຢູ່ລາວຕ້ອງມີຄວາມຕ້ອງການແບບ ຕ້ອງການໃຊ້ໄຟຟ້າ ກໍຕ້ອງໃຊ້ນ້ຳມັນພີ່ນ້ອງ ໝາຍເຖິງວ່າການຜະລິດໄຟຟ້າມັນຕ້ອງໃຊ້ນ້ຳມັນຄູ່ໃນເຄື່ອງຈັກເຄື່ອງຫຍັງ ກໍເລີຍວ່າລັດຖະບານເພິ່ນມີຂີດຈຳກັດວ່າ ສົ່ງໄດ້ແຕ່ປະເທດລາວສົ່ງໃຫ້. ໂອ້ ຂ້ອຍວ່າດີມົກດີໃຈແຮງອີ່ຫຼີເນາະ. ຕອນນີ້ນ້ຳມັນກໍຂຶ້ນແຮງຢູ່ລາວພີ່ນ້ອງເອີຍ ບ່າວລັນກໍໄປໃສມາໃສກໍຍາກ ຊິໄປຖ່າຍຄລິບຖ່າຍຫຍັງ ນ້ຳມັນແຮງຂຶ້ນສູງ ກໍເລີຍວ່າ ໂອ້ ຊິໄດ້ອັບເດດນີ້ເດ້ພີ່ນ້ອງເອີຍ. ເບິ່ງສວນນຳກັນ ຕົ້ນພ້າວກຳລັງໃຫຍ່ ນີ້ຕົ້ນພ້າວ ໂຕນີ້ນ້ອຍ ຍັງບໍ່ທັນຂຶ້ນໂຄນຄັກປານໃດ ຄິດໄວ້ວ່າຊິໃຫ້ມັນຂຶ້ນໂຄນພີ່ນ້ອງເອີຍ ຂຶ້ນໂຄນຄັກໆພຸ້ນແຫຼະ ຊິວ່າກັນໃໝ່. ຄັນອອກມາໜ້ານີ້ກໍຊິປູກເບິດ ໝາກຖົ່ວໝາກແຕງພີ່ນ້ອງ ເປັນຜັກຫອມຜັກຫຍັງ. ນີ້ກໍຕົ້ນພິກ ພິກເຜັດ ຂຽວອຳລຳຢູ່ ບໍ່ໄດ້ ມີແຕ່ທຳມະຊາດ ກິນແບບທຳມະຊາດເອົາ ບໍ່ໄດ້ກິນໄດ້ຢາກຢູ່. ຍາດເວລາມາຫຍັງວະ ນ້ອງເອີຍ ເພື່ອຊິໄດ້ ຍາດເວລາເຮັດຫຍັງກະ ຕາເວັນກຳລັງດີ ພໍດີເລີຍອອກມາໄຮ່ມານາ ຊິໄດ້ມານອນພີ່ນ້ອງ ນອນໄຮ່ນອນນາ ນອນແລ້ວກະຊິໄດ້ຖ່າຍຕາເວັນໃຫ້ບໍ່ ງາມອີ່ຫຼີຕາເວັນ. ຝຣັ່ງມັກເບິ່ງຂະໜາດເດ້ ຕາເວັນນີ້ກະ. ໝາກມ່ວງເປັນໝາກຫຼາຍປີນີ້ ມາຢາມໄດ້ເດີພີ່ນ້ອງຝັ່ງໄທ ມາຫຼິ້ນມາຢາມນຳໄດ້ເດີ ຊິຕ້ອນຮັບ. ມາກໍໄດ້ກິນປາໂລດ ຖ້າຈະກິນເປັດກໍບອກ. ດິນກວ້າງຢູ່ເດ້ ແມ່ເຖົ້າມີໂຄງການດຸດໃໝ່ພຸ້ນນະ ດຸດພີ້ຈຸດເທິງເດີ່ນນີ້ນະ ເພິ່ນໃຫ້ເຮັດນາຕື່ມອີກປີນີ້ ວ່າຊິບໍ່ເຮັດນາ ໝາຍເຖິງວ່າຊິເຮັດແຕ່ໜ້າບ້ານ. ວຽກມັນຫຼາຍພີ່ນ້ອງ ວຽກມັນເປັນເງິນເປັນຄຳ ເຮົາກໍບໍ່ວ່າເສຍເວລາໄດ້ເຮັດໄຮ່ເຮັດນາ ກໍພໍໄດ້ພໍດີຢູ່ ແຕ່ວ່າອີ່ຫຍັງມັນກໍໃຊ້ເວລາເນາະພີ່ນ້ອງເອີຍ ເຮັດຫຍັງກໍ ຄິດວ່າຫາເງິນກໍຊິໄຄກວ່ານະ. ຖືກໄຟໄໝ້ ເພິ່ນຈູດຂີ້ເຫຍື້ອແລ້ວລາວເອົາບໍ່ທັນ ແມ່ເຖົ້າປູດ ເພິ່ນເອົາບໍ່ທັນ ເຮົາກໍຫົດຊ່ອຍເພິ່ນມື້ນັ້ນກໍບໍ່ຢູ່ ກໍເລີຍໄໝ້ເລີຍພີ່ນ້ອງເອີຍ. ເບິ່ງນຳກັນ ງາມບໍ່ພີ່ນ້ອງ? ກໍງາມຢູ່ບໍ່? ຮ່ວມມາຊົມນຳກັນໄດ້ເດີພີ່ນ້ອງເອີຍ. ຕົ້ນພ້າວກຳລັງໃຫຍ່ງາມ ປູກໄດ້ 2 ປີປາຍລະ ຂຶ້ນໂຄນໄປນຳ ຂຶ້ນໂຄນລະ ເຄິ່ງເຮັກຕາໄດ້ດິນນີ້ ດິນເຄິ່ງເຮັກຕາພີ່ນ້ອງເອີຍ. ກຳລັງຄັກ ບໍ່ໄດ້ຕິດຕາມຊ່ອງຢູທູບ ຊ່ອງໃຫຍ່ໆ ຊ່ອງດັງໆ ຫຼາຍຊ່ອງຊ່ວງນີ້ ແຕ່ກີ້ຕິດຕາມຕະຫຼອດ ດຽວນີ້ບໍ່ໄດ້ຕິດຕາມເລີຍພີ່ນ້ອງເອີຍ. ເສດຖະກິດບໍ່ຄ່ອຍດີແດ່ ລົງມາກະ ການຊ່ວຍເຫຼືອຄົນກະຊິເບົາບາງເນາະພີ່ນ້ອງເນາະ. ສາຍເຫັນເບິ່ງ ຄືບໍ່ຢາກຄຶກຄື້ນປານໃດດຽວນີ້ ຫຼາຍຕາບໍ່? ງາມທຳມະຊາດ ເປັນໄປໄດ້ເນາະ ມີເງິນມີຄຳ ຢາກມາໃຊ້ຊີວິດແບບຊິວໆ ແບບສະບາຍພີ່ນ້ອງເອີຍ ກໍຄືລ້ຽງປາ ປູກຕົ້ນມ່ວງນີ້ແຫຼະ ຕົ້ນຂາມ ໝາກໄມ້ກິນໝາກ ປູກທຸກຊະນິດເນາະ ຄັນເຮົາຫົດທັນມັນກໍໄດ້ກິນເບິດ. ຊ່ວງຍາມແລ້ງກະກິນໝາກຂາມເນາະພີ່ນ້ອງ ຍາມຝົນຍາມນີ້ນີ້ກະ ຊ່ວງເດືອນ 4 ເດືອນ 3 ເດືອນ 5 ນີ້ກະກິນໝາກມ່ວງຊີ້ນະ. ແຕ່ໝາກພ້າວນີ້ມີຄຸນປະໂຫຍດຕໍ່ຊີວິດຫຼາຍໆຄົນເດ້ພີ່ນ້ອງເອີຍ. ໝາກພ້າວນີ້ເປັນຢາ ນ້ຳມັນນະເປັນຢາເນາະ ເຊັ່ນຄົນເປັນໄຂ້ ໄຂ້ຍຸງບໍຊີ້ນະ ເປັນເປ້ຍເປັນລອຍກິນນີ້ໂອເຄເດ້ ເພາະມັນຈະມີອັນ ຫຍັງວະ ເວົ້າບໍ່ເປັນພີ່ນ້ອງເອີຍ. ແລ້ວກໍນວນມັນກໍສາມາດບຳລຸງອີກ ໝາກພ້າວນີ້ລ້າງສານພິດ ລ້າງສິ່ງທີ່ວ່າເຮົາເມື່ອຍເຮົາຫຍັງ ເຮົາສາມາດຍ່ຽວອອກໄດ້ນະ ເວລາກິນເປັນໄຂ້ເປັນໜາວ ລະບາຍຄວາມເຢັນໃນຮ່າງກາຍ ກໍເລີຍວ່າປູກພີ່ນ້ອງເອີຍ. ອັນໃດຂາຍໄດ້ກໍຂາຍ ອີກ 3 ປີ 4 ປີ ຊິບໍ່ໄດ້ກິນບໍ່ເນາະພີ່ນ້ອງເນາະ. ວ່າລັນກໍປູກຕາມນີ້ແຫຼະນີ້ ໃຫຍ່ຢູ່ໃດ໋ ນ້ຳບໍ່ຢູ່ຢ່າມັນ ເພາະວ່າສັງເກດຕົ້ນພ້າວຢູ່ໃຕ້ບໍ່ມີນ້ຳ ປະມານ 50 ປາຍຕົ້ນ ເປັນເບິດທຸກຕົ້ນ ຢູ່ເມືອງບາຈຽງ ໄປເຮັດວຽກແລ້ວໄປສັງເກດເບິ່ງຢູ່ສວນເພິ່ນ ແຕ່ຖາມເພິ່ນແລ້ວ ຕອນຍັງນ້ອຍເພິ່ນຫົດນ້ຳ ບັດພໍມັນໃຫຍ່ກໍຫົດພໍປະມານ ອາໄສຍາມຝົນຕົກ ນ້ຳບໍ່ອຶດລາວວ່າ ຍາມແລ້ງກໍຫົດພໍປະມານ ອັນນີ້ກໍຄືກັນ ປູກພໍປະມານ ຮອດຍາມແລ້ງຄ່ອຍວ່າກັນ. ຄລິບນີ້ກໍຊິຈົບເທົ່ານີ້ແຫຼະພີ່ນ້ອງ ຈະໃດກໍຮັກແພງຄືເກົ່ານະພີ່ນ້ອງເນາະ ຊ່ວງນີ້ກໍແພງຄືເກົ່າ ຈະໃດກໍຢ່າລືມເດີ ເບິ່ງໃຫ້ແດ່ເນາະ ກົດໄລກົດແຊ ແລ້ວຄອມເມັນໃຫ້ແດ່ເດີ ຈະໃດກໍທັກທາຍສະບາຍດີຄືເກົ່າ ຮັກຄືເກົ່າເນາະ ລືມກັນເບິດແລ້ວບໍ່? ສະບາຍດີເດີ.